ສະບາຍດີພີ່ນ້ອງ ກ່າວທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງອັນອິນດີພີ່ນ້ອງ. ຕອນນີ້ພວກເຮົາພາກັນເດີນທາງມາຫຼິ້ນຄອງຢູ່ບ້ານອີ່ຫຍັງເກາະນ້ອຍໆ ບ້ານນາທຶນເນາະພີ່ນ້ອງ. ມັນຊິເປັນຄອງຊົນລະປະທານເນາະ ເຂົາເຈົ້າ ມັນມີໂຄງການເຂົາສຳປະທານເຮັດຄອງຢູ່ນີ້ແຫຼະພີ່ນ້ອງ ແລ້ວເຂົາກະພາກັນເຮັດນາແຊງ ແລ້ວກະມັນກະມີຖະໜົນຄອນກຣີດເນາະ ມັນກະເປັນຕາມາຫຼິ້ນເນາະພີ່ນ້ອງ. ແລ້ວກະມີໄວລຸ້ນພາກັນມາຂີ່ລົດມາຫຼິ້ນພີ່ນ້ອງ ຜູ້ຢູ່ຝັ່ງນະ ໄວລຸ້ນພາກັນຂີ່ລົດມາຫຼິ້ນ. ທີມງານເຮົາກະມາ ພາກັນມາສີ່ຫ້າຄົນພີ່ນ້ອງ ທີມງານເຮົາຄືເກົ່າ ແລ້ວກະບ່າວປຸກເນາະ ພາກັນເດີນທາງມາ. ກະຄືມື້ນີ້ກະຊິໄດ້ເອົາເງິນເນາະພີ່ນ້ອງ ເອົາເງິນທີ່ແມ່ເພິ່ນເອົາໃຫ້ຫັ້ນແຫຼະເນາະ ທີ່ແມ່ນ້ອຍເພິ່ນເອົາໃຫ້ ທີ່ນ້ອງອັນເຂົ້າໄປເອົາມື້ນັ້ນແຫຼະພີ່ນ້ອງ ແລ້ວກະເອົາມາໃຫ້ທີມງານເນາະ. ແມ່ເພິ່ນວ່າໃຫ້ ເນື່ອງໃນໂອກາດປີໃໝ່ຊະເນາະພີ່ນ້ອງ ໃຫ້ທີມງານໄປໄວ້ຫຼິ້ນປີໃໝ່ ເພາະວ່າມັນກະໃກ້ປີໃໝ່ລາວແລ້ວເນາະ ເພາະວ່ານີ້ກະວັນທີອັນນັ້ນແຫຼະເດ້ ທຳເປັນອອນແອວັນທີ 7 ເນາະ. ປີໃໝ່ກະໜ້າຈະເລີ່ມວັນທີ 13 ພີ່ນ້ອງບ້ານເຮົາກະດີ. ທີມງານພາກັນມາຫຼິ້ນ ກະຂອບຄຸນຂອບໃຈແມ່ອີກເທື່ອໜຶ່ງເນາະ ຂອບໃຈຫຼາຍໆເດີເນາະ ທີ່ໃຫ້ເງິນທີມງານພວກເຮົາ ແລ້ວກະແມ່ເພິ່ນກະໃຫ້ນ້ອງອັນແດ່ແຫຼະເນາະພີ່ນ້ອງ ໃຫ້ທີມງານແດ່. ມ່ວນບໍ່ຊາອາໂປ? ດຶງເອົາຂ້ອຍແດ່ບາດໜຶ່ງ ຈະເສືອໄປໄວ້ຊິລົງໃໝ່. ມາ. ອາລາ ອາລາ ລະອັນເຮັດມັນເຈັບ ມັນບໍ່ໄດ້ມັນຂີ້ດິນ. ໂອ້ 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 ມາ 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 ອາໂປ ພີ່ນ້ອງ. ເອີຍ ຂີ່ໄປສູ ທີມງານພາກັນ ມາ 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 ຊິອຸ້ມ ຊິອຸ້ມ ມາ. ເອີ ດຽວຂ້ອຍລົງ ຂ້ອຍຍັງຊິເອົາອັນນັ້ນໃຫ້ທີມງານ. ຝັ່ງນີ້ກະເປັນໄວລຸ້ນເນາະ ໄວລຸ້ນເຂົາເຈົ້າມາຫຼິ້ນຄືກັນພີ່ນ້ອງ. ນີ້ເດ້ ໄວລຸ້ນເຂົາກໍພາກັນມາຫຼິ້ນ ມັນຊິເປັນບ່ອນເຂົາເຈົ້າສູບນ້ຳຂຶ້ນມາເນາະ ເຂົາສູບມາຈາກແມ່ນ້ຳເຊໂດນເດີພີ່ນ້ອງ ສູບຂຶ້ນມາຈາກແມ່ນ້ຳເຊໂດນນີ້ ເຂົາສູບຂຶ້ນມາບ່ອນນີ້ ຄົນກໍຈະມາຫຼິ້ນນ້ຳ ບ່ອນນີ້ເຂົາເຈົ້າກໍເຮັດເປັນຖະໜົນນຳເນາະພີ່ນ້ອງ ນີ້ເດ້. ເຮັດເປັນຖະໜົນນຳນີ້ ມັນກະມີຖະໜົນຕໍ່ເປັນຄອນກຣີດເບິດ ຕັ້ງແຕ່ຖະໜົນໝາຍເລກທີ 13 ເຂົ້າມານີ້. ອັນນີ້ຢູ່ແຂວງສາລະວັນເດີພີ່ນ້ອງ ບໍ່ແມ່ນແຂວງຈຳປາສັກເຮົາເນາະ ຢູ່ແຂວງສາລະວັນ ເປັນເມືອງ ເຂົາເອີ້ນເມືອງຄົງເນາະ ເມືອງປາກຊ່ອງ ເມືອງຄົງເຊໂດນ ເອີຍ ເມືອງຄົງເຊໂດນຫວາ ເມືອງຄົງອີ່ຫຍັງວະເຂົາເອີ້ນ? ເອົາ ກໍເມືອງຄົງເຊໂດນ ແຂວງສາລະວັນ ເມືອງຄົງເຊໂດນ ແຂວງສາລະວັນ ເວົ້າຖືກແລ້ວພີ່ນ້ອງ. ອາກາດດີເນາະ ຈຳປາແລນງາມ. ໄປບອກວ່າໄປຫຼິ້ນຢູ່ເບື້ອງເທິງ ມັນຈັ່ງອັນນີ້ ບອກວ່າມາຫຼິ້ນຢູ່ເບື້ອງນີ້ ມັນຈັ່ງເປັນຕາມ່ວນ. ລົງນຳຜູ້ສາວບໍ່ໄດ້ບໍ່? ເດ້ເຂົາ ອັນເດ້ເຂົາມາອີກແລ້ວນະ ເຂົາປຸກເອີຍ ໂອ້ ແມ່ນຍັງພໍບໍ່ຢູ່ບໍ່ພີ່ວ່ານີ້ ໃຜຫະ ວ່າເບິກ ຈະມາ ຈະກະເຫັນເຂົາ ເຂົາເຈົ້າພາກັນມາຫຼິ້ນນ້ຳໄວລຸ້ນ. ນີ້ເດ້ພີ່ນ້ອງ ເຂົາເຈົ້າສູບນ້ຳຂຶ້ນມາຈາກບ່ອນນີ້ລະ ໂປ່ມຢູ່ເບື້ອງລຸ່ມ. ປ້າ ຜູ້ສາວຫຼິ້ນນ້ຳ ອາປຸກ ອາປຸກ ບໍ່ມີໃຜຍ່ຽວໃສ່ນ້ຳໃດ. ໄປ ບ່າວປຸກໄປ ແມ່ຂ້ອຍຊິເອົາ ເລິກເດ້ຢູ່ນີ້ ເລິກບໍ່ຢູ່ນີ້? ເປັນຕາຫຼິ້ນເນາະ ບ່ອນນີ້ເນາະ ມັນເລິກດີເນາະ. ໂອ້ຍ ເປັນຕາຫຼິ້ນອີ່ຫຼີ. ນ້ຳຂາວຢູ່ບໍ່ ປຸກ? ຂາວຢູ່ ຂາວຢູ່ເນາະ. ດຽວຊິຄັດຄ່ຳຕິ. ມາຫຼິ້ນນ້ຳຄອງພີ່ນ້ອງເອີຍ. ນ້ຳຢູ່ນີ້ບໍ່ຂາວມັນ. ປາປຸກນີ້ບໍ່ໄປໃສແລ້ວ ຊິຢູ່ແຕ່ໃນນີ້ແຫຼະ. ໄດ້ທີ່ແລ້ວ ໄດ້ທີ່ແລ້ວ. ໄປພີ່ນ້ອງ ແລ້ວກໍມື້ນີ້ກໍຊິເອົາເງິນເນາະ ໃຫ້ທີມງານທີ່ແມ່ເພິ່ນແຈ້ງມາຫັ້ນແຫຼະເນາະ ເອົາໃຫ້ທີມງານເຮົາ. ດຽວຊິເອົາໄປໃຫ້ສາວຕີບກ່ອນຊະ. ປ້າ ອີຕີບມັນຢ້ານແຮງ. ຖ່າຍໃຫ້ແດ່ ຖ່າຍຄລິບໃຫ້ແດ່. ໄປ ດຽວຊິເອົາເງິນໃຫ້ທີມງານ ເອົາໃຫ້ສາວຕີບກ່ອນຊະ. ປ້າ ໂບນັດແຕກເວີຍ. ດຽວມື້ນີ້ຊິມາແຈກເງິນເດືອນ. ອຸ້ຍ ເງິນເດືອນ. ອັນນີ້ເປັນເງິນຂອງອັນແມ່ນ້ອຍເນາະ. ແມ່ນ ເປັນເງິນຂອງແມ່ນ້ອຍເດີ ແລ້ວກໍມີແມ່ອີ່ຫຍັງລາວໃຫ້ເຈົ້າອີກ? ແມ່ນ້ອຍ ແມ່ຫວັງ. ແມ່ຫວັງເນາະ ແມ່ນ້ອຍກັບແມ່ຫວັງໃຫ້ສາວຕີບອັນ 600,000 ກີບພີ່ນ້ອງເອີຍ. ແລ້ວໃຫ້ສາວຕີບຊື້ເຄ້ກວັນເກີດມື້ອື່ນພີ່ນ້ອງ. ຫ້າ ຫົກ ປ້າ ເງິນ 600,000 ເງິນໃໝ່ເດ້ນີ້. ໃໝ່ເນາະ ເງິນໃໝ່ໆເລີຍນີ້. ຂອບໃຈແມ່ນ້ອຍຫຼາຍໆເດີ ແມ່ນ້ອຍກັບແມ່ຫວັງ ຂໍໃຫ້ສຸຂະພາບແຂງແຮງເນາະ. ຂອບໃຈແມ່ເພິ່ນຫຼາຍໆ. ມາ ມາ ຫຼາຍໆເດີ. ຄິວສາວອາມາເຂົ້າກ້ອງໜ້າງາມໆແນວນີ້. ອັນແມ່ເພິ່ນກະໃຫ້ສາວອາໂປອີກອັນ ແມ່ນ ສະບາຍດີພີ່ນ້ອງ 200,000 ເນາະ. ຂອບໃຈແມ່ນ້ອຍຫຼາຍໆເດີ ແມ່ນ້ອຍກັບແມ່ຫວັງ. ຂອບໃຈແມ່ນ້ອຍກັບແມ່ຫວັງຫຼາຍໆເດີ. ສອງ ອັນນີ້ສາວອາໂປ. ຂອບໃຈແມ່ຫຼາຍໆ ແລ້ວກະ ເປັນເງິນເປັນກ່ຽວເດ້. ເອົາ ຖືສາວອາໂປບາດນີ້ ຂອງນ້ອຍໆ. ອັນທີແລກຫັ້ນລາວວ່າຊິໃຫ້ ລາວວ່າຊິໃຫ້ອັນນັ້ນ ໃຫ້ເຈົ້າ 300,000 ແຕ່ວ່າເພາະວ່າຄິດວ່າເຈົ້າຊິໄປນຳເດ້ ໃຫ້ຄ່ານ້ຳມັນອີ່ຫຍັງແດ່. ແຕ່ບາດນີ້ປີໃໝ່ໄປແລ້ວ ລາວກະແຍກໄປໃຫ້ປີໃໝ່ອີກ. ອໍ ລາວກະເລີຍວ່າໃຫ້ນ້ອຍໆຫັ້ນ 200,000 ພໍດີສ່ຳກັນກັບສາວອາ. ຂອບໃຈເດີ ຂອບໃຈແມ່ ຂອບໃຈແມ່ນ້ອຍເນາະ ແມ່ນ້ອຍຫຼາຍໆເດີ ຂໍໃຫ້ມີຄວາມສຸກຫຼາຍ ໆ ສຸຂະພາບແຂງແຮງເນາະ. ແມ່ນ ຂໍໃຫ້ແມ່ເພິ່ນສຸຂະພາບແຂງແຮງ. ເພິ່ນວ່າໃຫ້ອັນນັ້ນປີໃໝ່ຂອງພວກນ້ອຍໆສາວອານີ້ ໃຫ້ໄວ້ຊື້ເບຍກິນປີໃໝ່ແດ່ນະ ຫຼິ້ນປີໃໝ່ ຂອງຂວັນປີໃໝ່. ໃຫ້ຂອງຂວັນ ແລ້ວກະລາວເພິ່ນກະລ້ຽງເຮົາໄປອີກເນາະມື້ນະ ແມ່ນ ລ້ຽງອາຫານເຮົາໄປອີກ ລ້ຽງເຂົ້າ ປີໃໝ່ເນາະພີ່ນ້ອງ. ຂອບໃຈແມ່ ຂອບໃຈແມ່ຫຼາຍໆເດີ ຫຼາຍໆເດີແມ່ນ້ອຍ. ໄປ ຈັກໜ່ອຍພວກເຮົາກະຊິພາກັນເດີນທາງເມືອ. ໂອ້ ບໍ່ແມ່ນຊິຕົກແລ້ວ ຕົກແລ້ວທາງນະ ຝົນຕົກແລ້ວ. ໄປ ໄປ ອັນນີ້ບ່ອນໂຄ້ງນີ້ ເວລາເຮົາຖ່າຍຄລິບໄປນັ້ນ ເຮົາລ່ອງໄປໃຫ້ມັນຊິໂຄ້ງໄປຕາມ ມັນຄອງເບື້ອງນະ ມັນໂຄ້ງເດ້. ເອີ ໄປ ນ້ຳກໍຕົວນີ້ ກູແນມເບິ່ງ ເພາະວ່າມັນຜ່ານນະ. ຄົນຄືຊິຫຼາຍທຸກມື້ເດ້ພີ່ນ້ອງ ຢູ່ນີ້ຄິດວ່ານະ ເນາະ. ແມ່ນ ຄົນແຖວເຂົາຢູ່ໃກ້ໆ ເຂົາກໍຈະມາຫຼິ້ນ. ຖາມຂ້ອຍ ຂ້ອຍກໍບໍ່ຮູ້ດອກ ຂ້ອຍບອກໄດ້ແຕ່ວ່າທຸກມື້. ເອີ 70 ບາດມາກິນ ເອົາມາ ເອົາມາທຸກມື້ ຂ້ອຍວ່າໄດ້ມາທຸກມື້ ບໍ່ນ້ອຍມາທຸກມື້ເດີ ບໍ່ນ້ອຍມາ ມາ. ຖືເອົາບໍ່? ເອີ ຖືຫັ້ນນະ ໄປໃກ້ໆ. ໝວກກໍຖືບໍ່? ຖືຊິເຫ່ຍ. ພີ່ນ້ອງ ຕອນນີ້ກໍເດີນທາງກັບມາຕັ້ງແຕ່ບ້ານອັນນັ້ນແຫຼະເນາະ ບ້ານທີ່ເຮົາໄປຫຼິ້ນຫັ້ນແຫຼະພີ່ນ້ອງ ໄປຫຼິ້ນນ້ຳຄອງ. ຝົນມັນຊິຕົກພີ່ນ້ອງເອີຍ ຟ້າວພາກັນຂີ່ລົດມາເນາະ. ຕອນນີ້ກໍມາແວ່ເຮືອນເນາະພີ່ນ້ອງ. ດຽວຊິເອົາເງິນທີ່ອັນແມ່ນີຈັນກັບແມ່ນ້ອຍເນາະພີ່ນ້ອງ ທີ່ຝາກມາໃຫ້ອີ່ແມ່ຫັ້ນແຫຼະເນາະ. ເພິ່ນກໍຝາກທີ່ນ້ອງອັນເຮັດຄລິບໄປນັ້ນແຫຼະພີ່ນ້ອງ ທີ່ເພິ່ນທຳບຸນເອົາບາດໄປເຄນມື້ເຊົ້ານີ້ ກໍວ່າຊິໃຫ້ອີ່ແມ່ແຕ່ມື້ເຊົ້ານີ້ ກໍເລີຍລາວມາກ່ອນເນາະ ກໍເລີຍອອກມານອກ ກໍໃຫ້ທີມງານ ແລ້ວກໍເອົາມາແວ່ໃຫ້ອີ່ແມ່ເນາະ. ສະບາຍດີນະແມ່. ສະບາຍດີພີ່ນ້ອງ. ແມ່ເພິ່ນເອົາໃຫ້ອັນ 600,000 ເນາະພີ່ນ້ອງ. ແຕ່ວາງເບື່ອນຍັງມີ ມາແຕ່ເຮັດ 600,000 ກີບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ອ່ະ ໃຫ້ອີ່ແມ່ຂອບໃຈແມ່ເພິ່ນແດ່ແມ່. ເພິ່ນໃຫ້ແມ່ບໍ່? ແມ່ນ. ເອົາ ໃຫ້ເຈົ້າ 600,000. ຂອບຄຸນຂອບໃຈແມ່ ແມ່ນີຈັນ ແມ່ນີຈັນ ກັບແມ່ນ້ອຍ ກັບແມ່ນ້ອຍເດີ ຂອບຄຸນຫຼາຍໆ. ອ່ະ ໃຫ້ 600,000. ຂໍໃຫ້ແມ່ນີຈັນກັບແມ່ນ້ອຍສຸຂະພາບແຂງແຮງເດີ. ເພິ່ນໃຫ້ຄ່າເຈົ້າໄປເຮັດອັນນັ້ນແດ່ ເຈົ້າ ໃຫ້ເຈົ້າໄປເຮັດອັນນັ້ນມື້ເຊົ້າແຫຼະ ຂອງກິນມື້ເຊົ້າ ເພາະວ່າເອົາໄປອັນນີ້ມື້ເຊົ້ານີ້ພີ່ນ້ອງ ເອົາບາດໄປເຄນມື້ເຊົ້ານີ້ ແລ້ວກະຍັງຊິເອົາໄປໃຫ້ອັນປີໃໝ່ເນາະ ຢູ່ບ້ານ ແລ້ວກະກັບໃຫ້ອີ່ແມ່. ໄປພີ່ນ້ອງເອີຍ ດຽວນ້ອງອັນຊິເດີນທາງເມືອເຮືອນພຸ້ນແຫຼະ ເມືອບ້ານ. ພີ່ນ້ອງ ຕອນນີ້ກະເດີນທາງມາຮອດບ້ານແລ້ວເນາະ ເດີນທາງອອກເຂົ້າມາກິນເຂົ້າແລ້ວຫວ່າງໜຶ່ງນີ້ພີ່ນ້ອງ. ໄປ ດຽວຊິເອົາເງິນທີ່ເຫຼືອໃຫ້ປີໃໝ່ເນາະ ແລ້ວກະໃຫ້ມັນອັນນັ້ນຄົບເບິດທຸກຄົນ. ເອົາ ບອບບີ້ ຖືເບິ່ງ. ໃຫ້ຄົບເບິດທຸກຄົນບໍ່ນີ້? ບໍ່ຄົບເດ້ ບາງຄົນກໍບໍ່ໄດ້. ໃຫ້ເດີ. ສະບາຍດີພີ່ນ້ອງ. ອັນນີ້ກະເງິນ ລໍຮັບຄືກັນ ແມ່ນ້ອຍກັບແມ່ຫວັງຫັ້ນແຫຼະພີ່ນ້ອງ ໃຫ້ປີໃໝ່ 200,000 ກີບເດ້. ຂອບໃຈເດີ ຂອບໃຈແມ່ນ້ອຍ ແມ່ຫວັງ ຂອບໃຈແມ່ຫຼາຍໆເດີ ນຳກັນເນາະ. ແມ່ໝວຍກັບແມ່ນ້ອຍກະຄົນດຽວກັນນັ້ນແຫຼະ. ໂອ້ ແລ້ວກະມີແມ່ມອນ ແມ່ມອນ ແລ້ວກະແມ່ນີຈັນ. ແມ່ນ ຂອບໃຈໄດ້ຫຼາຍ ແມ່ນ ເອີ ແມ່ນີຈັນ. ບອບບີ້ໄດ້ຄ່າແພມເພີດ ແຕ່ວ່າຊິຊື້ແພມເພີດໃຫ້ເອົາ. ອໍ ແພມເພີດລູກເພິ່ນຫັ້ນເດ ອີ່ແມ່ໄດ້ຢູ່ ເອົາຫັ້ນເດ ອີ່ແມ່ກະ 200,000. ບອບບີ້ໄດ້ແພມເພີດ. ອັນນີ້ເງິນ ໃຜໃຫ້? ເງິນແມ່ນ້ອຍກັບແມ່ຫວັງ. ຂອບໃຈເພິ່ນແດ່ແມ່. ຂອບໃຈຫຼາຍໆເດີ. ເພິ່ນໃຫ້ປີໃໝ່ ຫຼິ້ນປີໃໝ່ສົງການເລີຍ. ໄປ ເບິດແລ້ວພີ່ນ້ອງເອີຍ ບັດນີ້. ໃໝ່ໆເນາະ ບໍ່ຢາກໃຊ້ເດ້. ເງິນໃບໃໝ່ໆເດ້ຫະ ເກັບໄວ້ຊະ. ຂອບໃຈແມ່ຫຼາຍໆເດີ. ແມ່ນ ໄປພີ່ນ້ອງເອີຍ ແລ້ວກະສຳລັບຄລິບນີ້ກະຊິໄດ້ໝົດພຽງສ່ຳນີ້ແຫຼະເນາະ. ເຮົາກະໃຫ້ທີມງານເຮົາຄົບເບິດສູ່ຄົນແຫຼະ ຜູ້ໃດທີ່ ອັນນີ້ກະໄດ້ເກືອບໝົດຫັ້ນແຫຼະ ເພາະວ່າຫວ່າງກ່ອນແມ່ລາວກະລ້ຽງໄປ ລ້ຽງອາຫານໄປແລ້ວ. ລ້ຽງອາຫານເນາະ ລ້ຽງສົ້ມຕຳໄກ່ຍ່າງເນາະພີ່ນ້ອງ. ບອບບີ້ກະໄດ້ ອັນນີ້ໄດ້ແພມເພີດ ແພມເພີດກະເທົ່າໃດ ສົບລະ 200,000. ເອີ ກະສ່ຳກັນ ກະສ່ຳກັນຫັ້ນແຫຼະ 200,000 ປາຍພຸ້ນ. ເອີ ບໍ່ທັນຊື້ ວ່າຊິຊື້ມາມື້ນັ້ນ ມັນຖືມາບໍ່ໄດ້. ໄປພີ່ນ້ອງ ດຽວເອົາໄວ້ພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ກໍຈົບພຽງສ່ຳນີ້. ຂອບຄຸນຂອບໃຈ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ.